ເອີບ. ເຫັນບໍ່ ກົກໄມ້ຜ່າໆນະ ມັນຫຍຸບ ມັນໄດ້ໃບ. ເຄື່ອງຂຽວຈີຢູ່. ເປົ້າໝາຍຊິເອົາອອກນີ້ມີໜຶ່ງຕົ້ນ ສອງຕົ້ນ ສາມຕົ້ນ ສີ່ຕົ້ນ ຫ້າຕົ້ນ ວ່າແລ້ວກໍ ຖ້າເປັນໄປໄດ້ເອົາອອກເບິດນີ້. ແມ່ນເລີຍ. ເອົ້າ ໃນອະນາຄົດເຈົ້າຊິມາຢູ່ພີ້ເລີຍໄດ໋ບາດນີ້. ມາ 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 ສ້າງລັດປັກຖານພີ້ເລີຍໄດ໋ບາດນີ້ເນາະ. ຈົ່ງໄວ້ກົກເປັນນະ ເຮົາກໍປູກຕົ້ນໝອກຕົ້ນມ່ວງຜູ້ຂຶ້ນມາທົດແທນບາດນີ້. ຕົ້ນໝາກມ່ວງ ຕົ້ນໝາກສຽບ ຕົ້ນທີ່ມັນກິນໄດ້ນະ. ເຮົາກໍປູກຕົ້ນໄມ້ອື່ນຂຶ້ນມາທົດແທນພີ່ນ້ອງເນາະ. ບໍ່ແມ່ນຊິວ່າເຮົາຕັດອອກແລ້ວເຮົາຊິບໍ່ປູກນີ້ນະ ເພາະວ່າຕົ້ນມ່ວງມັນ ໂອ້ຍ ຄາວດຽວນີ້ ຢ່າງເຊັ່ນຄືຕົ້ນຂາມເອົາໄວ້ວ່າຊັ້ນນະ. ບໍ່ເປັນຫຍັງ ເຮັດບ້ານສວນນີ້ຄັກຂະໜາດເຮົາ. ໂອ້ຍ ຄືຖ້າເຮົາລວຍກ່ອນ ຖ້າລວຍກ່ອນ ມາກິນເດີ. ເອີ ໂກ້ ເວົ້າ ຢາກປູກໝາກກ້ວຍ ໝາກສຽບ ໂອ້ ໄດ້ກິນ ໝາກຫຸ່ງ ໂອ້ຍ. ພ້ອມລຸຍແລ້ວບໍ່? ທ້ອງໂຍບແລ້ວບໍ່? ມັນບໍ່ໄດ້ວ່າແຕ່ໂຍບ ມັນຊິເບິດພະລັງງານອີກແລ້ວຕິ. ຊັ້ນເນາະ ສະບາຍດີເດີເນາະ. ໂດຍ ໂດຍ ອ້າວເນາະ ຊິເຄຍໂຕນີ້ພີ່ນ້ອງເນາະ ຊິເຄຍໂຕນີ້ໃຫ້ມັນລົງມາຕະລຸກໂຕນີ້ ແຕ່ວ່າກ່ອນອື່ນເຮົາຕ້ອງເອົາໄມ້ນີ້ອອກກ່ອນໄດ໋ນີ້. ແມ່ນບໍ່? ນີ້ໆ ເບິ່ງກ່ອນ ອັນນີ້ຫາມໄປທາງໃດວະ? ໄປເອົາຂອງກ່ອນປະ ຫາມມາພີ້ເນາະ ໄດ້ບໍ່? ໂຕໄດ້ ໂຕຊິມາເອົາທາງນີ້ບໍ່? ຢ້ານທາງນັ້ນມັນໜັກໂຕດອກ ໄດ້ບໍ່? ໄປ ໄປພີ້ ນີ້ ໂອ້ ໂອ້ ນີ້ ເອົາໄປວິດແຕ່ບໍ່ລຸກ. ເອີ ບໍ່ຕ້ອງເອົາ ເອີ ຊິຖູໄປຊິ ເກກຶມໆ ເກກຶມໆ ພໍ ພໍ. ຫ້ອງນ້ຳນ້ອງນ້ອຍເປັນໝັນເລີຍບໍ່ພີ່ນ້ອງເນາະ? ໜ້າຈະຖ້ວມມາແລ້ວ. ທາງອ້າຍເພິ່ນກໍຍັງບໍ່ໄດ້ລືມເດີ ເພິ່ນຖາມຢູ່ ມື້ນັ້ນກໍແຊັດຫຼິ້ນນຳອ້າຍລາວຢູ່ ລາວວ່າເປັນຈັ່ງໃດລາວວ່າ ກະຄືເກົ່າ ອ້າຍວ່າ ບໍ່ທັນມີຄົນສົມທົບມາເນາະ. ເອົາໄດ້ ຜັກບົວກໍງາມເລີຍ. ອັນນັ້ນອ້າຍຈັ່ງວ່າແບບ ນີ້ ເອົາ ຜັກບົວຫົວມັນ ນີ້ໆ ຜັກບົວຫົວນະ ຖ້າເຈົ້າປູກໃສ່ກະສອບ ຫຼືວ່າປູກໃສ່ທີ່ສູງ ຫຼືວ່າໃສ່ນັ້ນແຮງກະເຕັກໄດ້ ນີ້ນ້ຳມັນບໍ່ຢາກບວມນີ້ໄດ້. ແມ່ນ ມັນລົງໄປກິນແນ່ນະ ຕອນນັ້ນ. ມີແຕ່ເຮົາກໍບໍ່ຖົມມັນ ນີ້ເກັບອອກຊະ ໄມ້ນ້ອຍ ເກັບອອກເລີຍ ເພາະວ່າເສດດິນເຮົາ ໃຫ້ມັນ ເຮົາຊິໃສ່ບ່ອນອ່າງໝາກອັນນີ້ຢູ່ແລ້ວພີ່ນ້ອງເນາະ ນີ້. ເອົາ ພີ່ນ້ອງເນາະ ຈັ່ງໃດກະ ຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງ. ນີ້ກະຍັງຢູ່ເຮືອນຊານບ້ານຊ່ອງນ້ອງນ້ອຍຢູ່. ມື້ນີ້ຊິມີໝູ່ຂຶ້ນມາຢູ່ບໍ່ມື້ນີ້ພີ່ນ້ອງເນາະ? ນ້ອງນິວກໍປ່ຽນແຜນແລ້ວວ່າຊັ້ນ ຍັງຢູ່ເຮືອນນ້ອງໂບເນາະ ຍັງບໍ່ໄດ້ຂຶ້ນມາດອກມື້ນີ້ອ້າຍເອີຍວ່າຊັ້ນ. ກີ້ວ່າຊິຂຶ້ນມາຢູ່ມື້ເຊົ້ານີ້ ເບິ່ງຫາແນວຕັ້ງກ້ອງກ່ອນ. ເອົາລະ ໄດ້ໜ້ອຍຝົນຕົກນີ້ ບໍ່ໄດ້ຖືເສື້ອກັນຟອກກັນຝົນມາຢູ່ ບໍ່ຕາຍກໍໄດ້. ຄືຍາມນີ້ຍາມຟ້າຍາມຝົນພີ່ນ້ອງເນາະ. ເມື່ອວານນີ້ກໍເມືອຮອດປຶບ ຕົກເລີຍເນາະເອີຍນະ. ຝົນບໍ່? ເອີຍ ນ້ອງໂອກໆລົງ. ແມ່ນເລີຍ ບໍ່ຕົກນີ້ ນີ້ໜ້ອຍດຽວນະ ຢູ່ພີ້ນະ. ປາໂທ້ ພຸ້ນຖອກຈາກລົງ. ຫາຖົງກ່ອນ ເກັບຂີ້ເຫຍື້ອກ່ອນ. ຮະ? ເກັບຂີ້ເຫຍື້ອນ້ອຍໆກ່ອນ. ບ່ອນຕັ້ງກ້ອງໄດ້ພີ່ນ້ອງເນາະ ວ່າຊິຊື້ອັນນັ້ນ ໄລ່ເງິນກ່ອນເນາະ ຢາກໄດ້ອັນນັ້ນນະ ຂາຕັ້ງກ້ອງຂອງບ່າວຫວຽດ ມັນງ່າຍ. ໃສ່ເລີຍ. ຊິເກັບເສດຂີ້ເຫຍື້ອກ່ອນບໍ່? ເກັບກ່ອນ ບໍ່ໄດ້ອຶດເດ້ ກອງຈັ່ງເພງຢູ່ເນາະ. ຄືບາດມັນແລ້ວມັນທົ່ວກ່ອນ ເຮັດມັນລະອຽດເລີຍ. ນີ້ເຈົ້າເກັບກໍຍັງຊິຮົກຢູ່ ແຕ່ວ່າກໍດີກວ່າເຮົາບໍ່ເກັບ ພີ່ນ້ອງເນາະ. ດີກວ່າປະໃຫ້ມັນຫຼາຍແລ້ວຢູ່. ໂອ້ ພໍ່ຊ່າງລາວດູດນີ້ ອັນນີ້ນະ ດູດໄປເລີຍ. ເອີ ເລິກກວ່າອີ່ຫຼີນະ ສູບເອົາຫືດເພິ່ນນີ້. ດູດຢາບໍ່? ເບິດລະຕິດ ເບິດລະໄຕ້ ເບິດລະໄຕ້ແລ້ວ ພໍລະ. ບໍ່ໄດ້ແລ້ວ. ເບິດມື້ລະ ບາງມື້ກໍສອງຊອງ ປາໂທ້. ຄືນີ້ເຮົາບໍ່ຍາກເຮັດຫົວບັນໄດກໍໄດ້ຕິເນາະ. ເຮົາຍັງຊິເຮັດອັນເຮືອນຄົວອອກມາຢູ່ ເດ້ ບໍ່ໄດ້ເດ້. ເພາະວ່າເຮືອນ ຄືເຮືອນສາວຕ້ານະ ເຫັນບໍ່? ເຮັດໄດ້ ເຮັດແລ້ວ ແລ້ວບໍ່ແລ້ວ ບັດເຮັດອັນນັ້ນເຮືອນຄົວໂລດຍາກ. ທຸບບໍ່ໄປເລີຍ? ເອີ ກໍຄືເກົ່າ. ເອົ້າ ເຮົາຕ້ອງໄດ້ທຸບອອກນະ ໂອບຫຍັງໃໝ່ເນາະ. ແຕ່ວ່າເຮົາຍັງມີແຜນການ ຄິດວ່າຊິບໍ່ເຮັດເຮືອນຄົວ ເຮືອນຄົວ ມີແຕ່ເທກັນເປື້ອນທຳມະດານີ້ເນາະ ເທກັນເປື້ອນທຳມະດານີ້ກໍໄດ້ລະ. ພໍລະບັດ. ເອີ ພໍນີ້ກໍ ນີ້ນະ ນີ້ຂຸດພໍບໍ່ໃຫ້ມັນເປັນອ່າງໝາກຢູ່ນີ້ ພີ່ນ້ອງເນາະ. ແລ້ວຍັງໄປຖິ້ມ. ລຸຍໆໆ ບັດນີ້ ຕິດຕັ້ງກ້ອງຮຽບຮ້ອຍເນາະ. ເອົາ ພໍບໍ່ໃຫ້ມັນເປັນອ່າງໝາກ ເອີ ເຮັດແອັກ ແອັກ ແອັກ. ເອີ ຕົວຜີບໍ່? ເອີ. ອັນນີ້ເດ້ເນາະ. ມັນກໍໄດ້ ຊະຫັ້ນແຫຼະ. ອັນນີ້ຄັນເຮັດກັນເປື້ອນວິດນີ້ກໍຄືເກົ່າ ມັນກໍເປັນຂຸມຄືເກົ່າ. ຮ່ອງຄືເກົ່ານະ. ເປັນຮ່ອງຄືເກົ່າ. ຄັນເຮົາບໍ່ເຮັດອັນວິດໃສ່ຄາກັນເປື້ອນກະ. ເອີ ໜຶ່ງ ສອງ ສາມ ບຶຊ ໜຶ່ງ ສອງ ສາມ ບຶຊ. ເອີ ນີ້ ສວນໄປພີ້ເດ້ ໃສ່ສວນເຮົາ. ໜຶ່ງ ສອງ ສາມ ອັນນີ້ຈັກ ເອີ ພີ້. ເອີ ພີ້ ພີ້ເດ້. ໝາກສາລີກໍ ໂອ້ ບໍ່ໄດ້ກິນຊ້ຳ ວາສະໜາຫາງອຶ່ງ. ວາສະໜາຫາງອຶ່ງ. ຈັກຊິໄດ້ກິນຫຍັງ. ໄດ້ກິນຊ່ຳມັນແຫຼະ. ໂອ້ຍ ເຖົ້າແມ່ໄປໃສເລີຍວະ? ຈ້າ. ໄດ້ຍິນສຽງແວ່ວໆ ບໍ່ມາເລີຍ. ມາສົ່ງເຂົ້າ ຢ້ານມາບໍ່ພໍ້ໃຜ. ໄດ້ເຂົ້າເມືອນະເບິ່ງເນາະ. ແມ່ນລະ. ປຶບ. ເຫັນບໍ່ ກົກໄມ້ຜ່າໆນະ ມັນຍຸບ ມັນໄດ້ໃບ. ເຄື່ອງຂຽວຈີຢູ່. ເປົ້າໝາຍຊິເອົາອອກນີ້ມີໜຶ່ງຕົ້ນ ສອງຕົ້ນ ສາມຕົ້ນ ສີ່ຕົ້ນ ຫ້າຕົ້ນ ແມ່ນ ວ່າແລ້ວກໍ ຖ້າເປັນໄປໄດ້ເອົາອອກເບິດນີ້. ແມ່ນເລີຍ. ເອົ້າ ໃນອະນາຄົດເຈົ້າຊິມາຢູ່ພີ້ເລີຍໄດ໋ບັດນີ້. ມາ ມາ ມາ. ສ້າງລັດປັກຖານພີ້ເລີຍໄດ໋ບັດນີ້ເນາະ. ຈົ່ງໄວ້ກົກເປັນນະ ເຮົາກໍປູກຕົ້ນໝອກຕົ້ນມ່ວງຜູ້ຂຶ້ນມາທົດແທນບັດນີ້. ຕົ້ນໝາກມ່ວງ ຕົ້ນໝາກສຽບ ຕົ້ນທີ່ມັນກິນໄດ້ນະ. ເຮົາກໍປູກຕົ້ນໄມ້ອື່ນຂຶ້ນມາທົດແທນພີ່ນ້ອງເນາະ. ບໍ່ແມ່ນທີ່ວ່າເຮົາຕັດອອກແລ້ວເຮົາຊິບໍ່ປູກນີ້ນະ ເພາະວ່າຕົ້ນມ່ວງມັນ ໂອ້ຍ ຄາວດຽວນີ້ ຢ່າງເຊັ່ນຄືຕົ້ນຂາມເອົາໄວ້ວ່າຊັ້ນນະ. ບໍ່ເປັນຫຍັງ ເຮັດບ້ານສວນນີ້ຄັກຂະໜາດເຮົາ. ໂອ້ຍ ຄືຖ້າເຮົາລວຍກ່ອນ. ຖ້າລວຍກ່ອນ ມາກິນເດີ. ເອີ ໂກ້ ວ້າວ. ຢາກອາດປູກໝາກກ້ວຍ ໝາກສຽບ. ໂອ້ ໄດ້ກິນ ໝາກຫຸ່ງ ໂອ້ຍ. ໂອ້ ບໍ່ໄດ້ຝັນບໍ່? ແລ້ວກໍຊິເປີດອັນຟາມລ້ຽງໄກ່. ບໍ່ ຊິໄດ້ຜົວອັນວ່າມີອັນຟາມລ້ຽງງົວ ຊິເປີດ ເມຍເປີດຟາມລ້ຽງໄກ່. ແລ້ວກໍຊິເປີດຮ້ານກ໋ວຍຕຽວ. ກ໋ວຍຕຽວກັບເຝີອັນດຽວກັນຕິ. ເປີດຮ້ານກ໋ວຍຕຽວ. ຫຍັງເນາະ ຄືທາງແມ່ເພິ່ນກໍໂທມາຫຼິ້ນນຳບ່າວຕ້າຢູ່. ເພິ່ນວ່າ ເປັນແມ່ເອງເດີບ່າວຕ້າເດີ ວ່າຊັ້ນ ທີ່ໂທອັນຫານ້ອງນ້ອຍນັ້ນແຫຼະ. ມີຕົວຕົນໄດ໋ພີ່ນ້ອງເນາະ ບໍ່ໄດ້ແມ່ນວ່າເວົ້າເອົາໄດ໋. ໂດຍ. ແມ່ເພິ່ນຢູ່ປະເທດຫຍັງເກາະ ລືມລະ. ເພິ່ນຄົນໄທແຫຼະ ແຕ່ວ່າເພິ່ນໄປຢູ່ຫຍັງເກາະ ພີ່ນ້ອງເນາະ. ຊົນບູລີບໍ່? ບໍ່. ແມ່ນບໍ່? ຈັ່ງວ່າ ອ້າຍກໍລືມແລ້ວ ກໍເພິ່ນຊິໂທມາເວົ້າຫຍອກຈັ່ງຊັ້ນກັບນ້ອງນ້ອຍນັ້ນ ຢ້ານວ່ານ້ອງນ້ອຍຍັງບໍ່ມີຜູ້ບ່າວປະມານນີ້ນະ ພີ່ນ້ອງເນາະ. ຖ້າວ່ານ້ອງນ້ອຍມີຄົນຮັກຄົນມັກ ມີຜູ້ບ່າວຫຍັງຢູ່ແລ້ວ ເພິ່ນບໍ່ເປັນຫຍັງເພິ່ນນະ. ຢ້ານວ່າບໍ່ທັນມີຜູ້ບ່າວແພ້ວ ແລ້ວເພິ່ນຊິແຊວ. ໂດຍ. ພິ່ນໂທມາຫາບ່າວຕ້າແລ້ວລະ. ໂອ້ ແມ່ໂຕທີ່ວ່າເຮົາເວົ້າຫັ້ນບໍ່? ຈັກຢູ່ພຸ້ນ. ອັນເພິ່ນເວົ້າ ຜູ້ເພິ່ນວ່າຢາກແຊວເຈົ້າໃສ່ລູກຊາຍເພິ່ນນັ້ນແຫຼະ. ໂດຍ. ເຊື່ອແລ້ວບັດ ຕະກີ້ຄິດວ່າແບບເວົ້າເອົາ ບໍ່ມີຕົວຕົນນະນ້ອງເນາະ. ຂີ້ດິນນີ້ເພິ່ນເອົາອອກມາແຕ່ເຮືອນບໍ່ວະ? ແມ່ນເລີຍ. ແມ່ນບໍ່? ແມ່ນ. ເປັນມະຫາເສດຖີຂຶ້ນມາກະ ທອງຄຳບໍ່ຕິດຢູ່. ຮະ? ໃຜເປັນກະມາວ່າທອງຄຳເນາະ ຕາລາຍແລ້ວເນາະ. ຢາກລວຍແລ້ວ. ຢາກລວຍແຮງ ຕາຈົນລາຍ. ເປັນມະຫາເສດຖີຂຶ້ນມາ ໄດ້ຜົວລວຍກໍຢ່າລືມກັນເດ້ເນາະ. ເອີ ບໍ່ລືມດອກ. ໂອ້ ເຮັດຊ່ອຍທຸກຢ່າງເນາະ. ແລ້ວກາຍມາກໍບໍ່ເອີ້ນເລີຍ ກິນນ້ຳກິນໃນ. ຢາກກິນຫຍັງ? ຢາກກິນຫຍັງ ເຮັດຫຍັງ? ເອີ ລ້ຽງ ລ້ຽງ. ໂອ້ ຢ້ານແຕ່ເຝີກະຖ້ວຍ 50 ເດີ ລາບກະຊຸດ 50 ເດີ. ໂອ້ຍ ເອີ ຫັ້ນແຫຼະ ມັນບໍ່ຂາດທຶນນະ. ອຶບ ເວລາກົນຜັກບົວເຖົ້າແມ່ລາວແລ້ວຊະ ຖົມເລີຍນະ ຄືລະເດ້. ມັນເປັນນອນໂພດເນາະ. ເອີ ແລ້ວຈັ່ງເຄຍມັນ. ແນວດິນນີ້ອອກມາຈາກເຮືອນເດ້ ບັດຕອນຂົນໃສ່ບັດວ່າ ຄືວ່າຍັງອັນ ຫຼຸບລົງ ຫຼຸບລົງ ວັນນີ້ວ່າ ມັນຍັງບໍ່ໄດ້ອີ່ມນ້ຳຄັກຊ່ຳໃດເຮືອນເຈົ້ານະ. ແມ່ນ ອີ່ຫຼີ. ແມ່ນ. ບໍ່ໄດ້ອີ່ມນ້ຳຊ້ຳ. ສາຍຝົນ ຝົນຍັງບໍ່ໄດ້ອັນນີ້ສັງພໍຜຶກຊ້ຳ. ມຸງແລ້ວເນາະ. ມັນສວດ ນ້ຳໄຫຼຜ່ານ. ບໍ່ໄດ້ ຖ້າມີເງິນໃນຍາມແລ້ງ ເຮົາອາດຊິຖົມອີກກໍໄດ້ນີ້ ເຜື່ອ ໄດ້ ເວົ້າບໍ່ໄດ້ໄດ໋ເນາະ ເທື່ອມັນທາງພື້ນນີ້ ເວົ້າບໍ່ໄດ້ເດ້. ບໍ່ ເຈົ້າດັນແຕ່ດອນຜູ້ມາ ຂອງເຈົ້າຍັງແມ່ນຂອງເຈົ້າຢູ່ລະບາດນີ້. ແມ່ນເລີຍ. ເອີ ດັນແຕ່ດອນພຸ່ມເທີນຫັ້ນນະ ໃຫ້ເຂົາຈັກ 3-4 ພັນ ເຂົາດັນໃຫ້ໂລດ ໄດ້ເງິນຈັກ 3-4 ພັນບາດ. ຕົວນັ້ນກໍບໍ່ເຮັດເລີຍນະ ຄັນທາງນີ້ນະ ນ້ອຍ. ໂດຍ. ມີແຕ່ເບິ່ງເນາະ ທາງນ້ຳສູງເລີຍເດ້. ເອີ ບໍ່ເຮັດຄັນທາງນີ້ ເພາະວ່າເອົາໃຫ້ມັນເປັນທາງນ້ຳໄຫຼເຂົ້າມາເລີຍນະ. ໂດຍ. ຍູ້ນູນຕົວນີ້ ຢ້ານ FC ເພິ່ນບໍ່ເຫັນພາບມັນ ຈັບກ້ອງປິ່ນໃຫ້ເບິ່ງກ່ອນ. ນີ້ຄືເວົ້າໃນອະນາຄົດນະ ນີ້ພີ່ນ້ອງເນາະ ຄືຍູ້ນູນຕົວນີ້ພີ່ນ້ອງເນາະ ນີ້ ຍູ້ນູນຕົວນີ້ ໃຫ້ມັນໄປໂຮມຢູ່ພຸ້ນ. ໃຫ້ໄປໂຮມເປັນຄັນໃຫຍ່ໆຢູ່ພຸ້ນ ໄປໂຮມເປັນຄັນໃຫຍ່ພຸ້ນ ແລ້ວກໍສ່ວນແຈຕົວນັ້ນບາດນີ້ ແຈຕົວນັ້ນນະ ຍູ້ມາທາງນີ້ນຳນີ້ ຍູ້ຂຶ້ນມາໃຫ້ມັນ ໃຫ້ຄັນມັນລາມໆແຖວກົກກ້ວຍພີ້ນະ. ໂດຍ. ເອົາໄປແລ້ວມັນເຊາະໄປເຊາະໄປ ມັນກໍກິດໄປກິດໄປ ໃຫ້ຫຍັບເຂົ້າມາ ຫຍັບເຂົ້າມາໄດ້. ແມ່ນແລ້ວ. ເອົ້າ ຄືນີ້ກໍນີ້ນະ ເຫັນບໍ່ ມັນຈະຈໍ້ໜຶ່ງນີ້ ດັນໃຫ້ມັນພີ້ ມັນຕົກຢູ່ແຖວໄມ້ເຈົ້າພີ້. ອໍ ຂໍໂທດ ຂໍໂທດພີ່ນ້ອງເນາະ ໂອ້ຍ ດັນໃຫ້ມັນຕົກເຊິ່ງກັບໄມ້ພີ້ເນາະ ນ້ອຍເນາະ. ແມ່ນເລີຍ. ໂອ້ຍ ຄັກກໍໄດ້ຫະ ເດືອນ 5 ກ່ອນ ເດືອນ 5 ກ່ອນ ໄປຫາເງິນກ່ອນ ໄປຮັບຈ້າງ ໄປຫາເງິນກ່ອນ ລ້າງຖ້ວຍກ່ອນ ໄປຫາລ້າງຖ້ວຍ. ແມ່ນ. ໄປເດ້ພີ່ນ້ອງ ເຮົາຊິຮັບເນາະ ມີດອກອັນ FC ທາງຝັ່ງໄທ ຜູ້ຢາກໄດ້ອັນໄປເຮັດວຽກເຮັດງານນຳ. ໜ້າໄກກໍເນາະພີ່ນ້ອງເນາະ. ໂອ້ ນ້ອງເພິ່ນກ້າໄປບໍ່ເນາະບາດນີ້ວ່າ? ກ້າເລີຍ ກ້າເລີຍຕິ. ໄດ້ຢູ່ຊັ້ນ ນ້ອງນ້ອຍມາເຮັດວຽກນຳ ຖ້າວ່າບໍ່ມີບ່ອນໄປ. ໂອ້ ກໍຄືໄປໄດ້ ອີ່ຫຍັງໄດ້ກໍໂອເຄຢູ່ໄດ໋ ຢູ່ໄທໄດ້ ກໍຖືກບ່ອນດີກໍດີ ຄືອ້າຍວ່າຫັ້ນແຫຼະ. ແມ່ນເລີຍ. ຖາມວ່າໄດ້ຫຼາຍບໍ່ພີ່ນ້ອງ ກໍໄດ້ເກັບກວ່າບ້ານເຮົາຢູ່ ຊາໄປຕະກີ້. ຄືສົມມຸດວ່າຖືກເດືອນລະໝື່ນ ໝື່ນປາຍ ກໍຝາກມາທາງບ້ານເດືອນ 5,000 ພີ່ນ້ອງເນາະ ເກັບຕິດໂຕ 5,000 ກຸ້ມກິນສະບາຍເລີຍລະ. ເຮົາຢ້ານອັນເຮັດງານມື້ໜຶ່ງອັນ 300 ເຮົາກິນບໍ່ໝົດ 300. ໂອ້ຍ ບັດເຈົ້າເຮັດງານ ບັດເຈົ້າຢູ່ພຸ້ນອີ່ຫຼີ ເຈົ້າບໍ່ມີບ່ອນໄປຫຼິ້ນໄປທ່ຽວຂະໜາດນັ້ນໃດ໋ ເຊື່ອອ້າຍນີ້ ມັນກໍບໍ່ເບິດຂະໜາດນັ້ນດອກ. ວ່າດອກເອີຍ ເຮັດງານມື້ໜຶ່ງ 300 ກິນເບິດ 300 ຢ້ານເທື່ອກໍຢ້ານໄປໝົດ 400-500 ເຮົາບໍ່ຢາກວ່າ ອາຊາ ບ່ອນເຈົ້າເຄີຍໄປເຮັດງານກີ້ນະ ມັນເປັນແບບໃດຊະ? ເຮັດງານບ້ານສ່ວນຫຼາຍ ແບບໃຊ້ເງິນເປືອງບໍ່? ເຮົາບໍ່ໄດ້ອອກໄປຫຼິ້ນໄປທ່ຽວ ຄືຊາບ່າວຕ້າດອກ ພີ່ນ້ອງເນາະ ແບບເຮົາຢູ່ພຸ້ນນະ ມັນບໍ່ແມ່ນບ້ານບໍ່ແມ່ນເມືອງເຮົາເດ້ ແມ່ນເລີຍ ຊື້ກິນຢູ່ ຄ່ຳມາແລ້ວມາເຂົ້າເຊເວັ່ນ ເຂົ້າມາລີມາກເລັກໆນ້ອຍໆ ແຕ່ວ່າມັນກໍບໍ່ພໍຊິເບິດ 300-400 ນະ. ໂດຍ ເງິນ 100 ໜຶ່ງກໍໄດ້ຫຼາຍຢ່າງຢູ່ ອັນລະ 10 ບາດ 20 ບາດ 20 ບາດ 50 ບາດ ໂອ້ຍ ເຂົ້າກັບບ້ານເຮົານີ້ ຕິບບັກໃຫຍ່ກໍກິນຈົນຈະເບິດ ຢູ່ພຸ້ນນີ້ ຊື້ເຂົ້າ ຊາກະປັ້ນນີ້ເນາະ ຊື້ເຂົ້າອັນເຮັດເປັນຫໍ່ນະ 20 ບາດ ໂອ້ຍ 30 ບາດ 15 ບາດ ອີ່ມແຫຼະ ເນາະ ບັດບ້ານເຮົາວ່າກິນຫຍັງກໍບໍ່ຫຍັງ ເອົາ ບ້ານເຮົາເດ້ ເຂົ້າເລົ້າເຮົາເອງເດ້ ເຮົາຢູ່ແບບໂດຍ ເຮົາຢູ່ແບບບໍ່ອົດບໍ່ຢາກ ໂດຍທີ່ແບບບໍ່ໄດ້ມີຄວາມລະຫວາດລະແວງໃນໃຈວ່າ ໂອ້ ຢ້ານຫັ້ນຢ້ານນີ້ເດ້ບ້ານເຮົາ ຢູ່ພຸ້ນເຂົາບໍ່ມີເງິນ ບັດຈະຂຽນແລ້ວເນາະ ຢູ່ພຸ້ນບັດ ໂອ້ ຕ້ອງເອົາຊີວິດໃຫ້ລອດເດ້ ແມ່ນເລີຍ ເຮົາມາໄກແລ້ວຊີ້ນະ ແມ່ນເລີຍ ເຮົາຕ້ອງເກັບແລ້ວເນາະ ເຫັນວ່າໝາມັນຄິດລອກເນາະ ມັນໄປເລີຍ ຄິດໄດ້ພີ່ນ້ອງເນາະ ຄືວ່າຕ້າເວົ້າຫັ້ນແຫຼະ ໄດ້ຝາກມາຢູ່ເດືອນ 5000 ໃຫ້ພໍ່ໃຫ້ແມ່ເກັບໄວ້ນະ ໂດຍ ໄດ້ຝາກມາຢູ່ ກໍບໍ່ແມ່ນຂີ້ໝູ່ດອກຕອນນັ້ນ ກໍພໍດີໄດ້ເງິນ ໂອ້ ເກືອບແສນຜູ້ໃດພີ່ນ້ອງເນາະ ໂດຍ ເກືອບແສນບາດພີ່ນ້ອງ ແຕ່ເຮົາເປັນໄວລຸ້ນນະນະ ແຕ່ວ່າດຽວນີ້ກໍເບິດແລ້ວ ເງິນແປັບດຽວເຮົາບໍ່ໄດ້ຫາ ປີໜຶ່ງກໍເບິດແລ້ວ ບໍ່ພໍປີເດ້ ໂອ້ ຖ້າໄປຈັກປີ ປີປາຍນີ້ໄດ້ເດ້ເງິນແສນພີ່ນ້ອງເນາະ ໄດ້ເດ້ ຄືດຽວນີ້ມັນເງິນເດືອນມັນກໍແຂງເຕີບໄດ໋ ຢູ່ໄທກະມີໄດ້ໝຸ່ງວັນໜຶ່ງ 300 ປາຍ ຫຼືວ່າ 400 ແກ່ໆ ແຕ່ລຸ້ນບ່າວຕ້າໄປກໍຍັງ 350 ແຫຼະພີ່ນ້ອງເນາະ ດຽວນີ້ບ່າວຕ້າວ່າມີແລ້ວໝຸ່ງຫຼັກສີ່ພີ່ນ້ອງເນາະ ຊ່ອງເພິ່ນຊິຂຶ້ນຄ່າແຮງຄັບ ແມ່ນເລີຍ ແຕ່ເຈົ້າໄປແຖວມຸກນີ້ບໍ່ ຫຼືວ່າແຖວໃດຕອນເຈົ້າໄປນະ? ແຖວບ້ານແພງບໍ່ເຈົ້າ? ແຖວບ້ານແພງ ເຮັດງານປີ ງານເກັບມະເຂືອ ເອື້ອຍບ່າວຕ້ານີ້ກໍຢູ່ແຖວນີ້ແຫຼະ ທີ່ເກັບມະເຂືອພິກນີ້ແຫຼະ ເກືອບຕາຍ ຫາເຫັດເດີ. ຮະ ເຄີຍແລ້ວບໍ່? ເກັບ ໂອ້ ໄປຢູ່ 2 ປີ ເກັບມະເຂືອພິກໄດ້ ເອີຍ ແຕ່ເອື້ອຍອ້າຍໄດ້ເງິນເທົ່າໃດ? ໂອ້ ອັນນັ້ນເກັບໝາກ ອັນນັ້ນມັນເປັນສວນ ອັນນັ້ນບໍ່ໄດ້ເປັນສວນໃດ ໄປປູກນະ ປູກຕາມທົ່ງໄຮ່ທົ່ງນາໄດ້ນີ້ໄດ໋. ອັນນີ້ນະ ເອື້ອຍໂຕພີ່ອ້າຍລາວເສຍໃໝ່ ລາວກໍພໍໄດ້ເງິນນຳຫັ້ນໄດ໋. ກໍພໍໄດ້ຢູ່ ຜູ້ຄົນກໍໄດ້ລະໝື່ນ ປີໜຶ່ງຫາໝື່ນປາຍ 20,000 30,000 ປີ ເປັນປີ ບາງຄົນກໍໄປຕໍ່ກິ່ງມັນແມ່ນບໍ່? ແມ່ນລະ ກະຢາກໄປຢູ່ພີ່ນ້ອງເນາະ ເຮົາເກືອບຕາຍ ແຕ່ພັງພຸດເຮົາເມື່ອຍ ເປັນໄດ ເມື່ອຍແຮງແມ່ນບໍ່? ເຮົາເມື່ອຍ ປານນັ້ນບໍ່ນ້ອຍ ຈົ່ມປານນັ້ນບໍ່? ເຈົ້າ ມັນແດດເນາະ ແດດ ແດດເດ້ ລູກຊິບໍ່ໄຫວແລ້ວຕິ ແລ້ວລູກຍັງເມື່ອເດ້ ອົດເອົາໄປແລ້ວ ແລ້ວເຊີຍ ແລ້ວເຊີຍຕິ ເຮັດເຈົ້າ ໂອ້ ແດດເດືອນ 5 ເນາະ ເວົ້າແຫຼະ ຄືບ່າວຕ້າເວົ້າແຫຼະພີ່ນ້ອງນະ ຖ້າໄປບ້ານເພິ່ນແຫຼະ ມັນຕ້ອງອົດ ເຮົາຕ້ອງອົດຫັ້ນນະ ເພື່ອຊີວິດລອດຫັ້ນນະ ຄືເຫຼືອຈາກຕໍ່ບັດຕໍ່ເບີພີ່ນ້ອງເນາະ ຕອນນັ້ນເວົ້າຂໍອະນຸຍາດນຳພີ່ນ້ອງເນາະ ບ່າວຕ້າກໍຍັງບໍ່ໄດ້ເຮັດບັດແຮງງານຫັ້ນນະ ເພາະວ່າ 3 ເດືອນເດ້ ເຈົ້ານາຍບາງບ່ອນກໍເພິ່ນຊິແບບ 3 ເດືອນເພິ່ນໝັ້ນໃຈເຮົາວ່າ ໂອ້ ເຮົາໂອເຄ ເຮົາພໍຢູ່ໄດ້ຊີ້ນະ ເຮົາບໍ່ໂຕນວຽກໂຕນງານ ແລ້ວເພິ່ນກໍເຮັດໃຫ້ ເຈົ້ານາຍບາງບ່ອນກໍແບບໄປແລ້ວເພິ່ນເຮັດໃຫ້ເຮົາໄດ້ ເພິ່ນຢ້ານຕຳຫຼວດຈັບເດ້. ໂດຍ ນີ້ເວົ້າປະສົບການເດ້ ເວົ້າປະສົບການທີ່ເຄີຍຜ່ານມາພີ່ນ້ອງເນາະ ບາງບ່ອນກໍປະມານເພິ່ນໄປໃຫ້ລອງງານປະມານເດືອນໜຶ່ງພີ່ນ້ອງເນາະ ປະມານເດືອນໜຶ່ງ ໂອ້ ເຈົ້າຢູ່ໄດ້ ເຈົ້າໂອເຄ ເພິ່ນກໍຄ່ອຍເຮັດບັດແຮງງານໃຫ້. ໂດຍ ຖ້າໄປປຶບເພິ່ນເຮັດບັດແຮງງານໃຫ້ປັບໂລດນີ້ ເຈົ້າຢູ່ບໍ່ໄດ້ເດ້ຊະ ເຈົ້າຢາກໂຕນງານໂຕນຫຍັງເດ້ຊະ ເພາະວ່າຄ່າບັດມັນກໍບໍ່ແມ່ນຊິຖືກໆເນາະ ເພິ່ນກໍຫັກເງິນເຮົານີ້ແຫຼະ ເພິ່ນຊິຫັກເດືອນລະ 1000 ບໍ່ ເດືອນລະ 1500 ບໍ່ ເດືອນລະ 2000 ບໍ່ ກໍແລ້ວແຕ່ເຮົາຊີ້ນະ ແຕ່ວ່າເຮົາຫັກຫຼາຍກໍເບິດໄວຊີ້ນະ. ແມ່ນເລີຍ MOU ລັກປູປີ້ ລັກປູເປ້ໃນທີ່ສຸດ 3 ໂລ ບໍ່ L M ເອີຍ ຍັງບໍ່ເປັນ ແຕ່ວ່າຄັກຢ່າງໜຶ່ງຢູ່ພຸ້ນ ອິນເຕີເນັດພີ່ນ້ອງເອີຍ. ໂອ້ຕະ ໄວບໍ່? ບໍ່ໄວກໍໃຊ້ກໍມັນກຸ້ມເດືອນກຸ້ມດາວຈັກເທື່ອແດ່ຊີ້ນະ. ແມ່ນ. ຢູ່ພີ້ໂລດ ໂອ້ ເທົ່າດຽວ ບໍ່ຮອດເດືອນ. ຂີ້ໂກງບ້ານເຮົາຫະ ຂີ້ໂກງ ຂີ້ໂກງ ເວົ້າງ່າຍໂລດ ເວົ້າວ່າເດືອນໜຶ່ງໂລດ ບໍ່ຮອດເດືອນພີ່ນ້ອງເນາະ. ອ່ານບໍ່ເຫັນໄວ້ຕາອອກຄລິບນີ້ພໍ່ນ້ອງ ເຮືອນເຂົາກໍບໍ່ໄດ້ໃກ້ບໍ່ໄດ້ໄກແລ້ວ ລັກເຄືອຂ່າຍກັນນີ້ ບໍ່ຮອດເດືອນເສີຍ. ກໍແມ່ນເຕີມບັດກະສອງບັດຕໍ່ມື້ໜຶ່ງລາວວ່າ. ເອົ້າ ກໍເຕີມໄປເດືອນກໍຫ້າມື້ລາວວ່າ. ບໍ່ແມ່ນເວົ້າໄດ໋ ອ້າຍລົງນີ້ຄລິບນະ ສົມມຸດໄດ້ສັນຍານບໍ່ແຮງນັ້ນ ບັດໜຶ່ງບໍ່ແລ້ວໄດ໋. ເຕີມເປັນລາຍເດືອນໄດ໋. ເຮົາກໍເຕີມບັດນີ້ ໂທລະສັບເຮົາ ເຂົາບໍ່ເຕີມເປັນເດືອນນີ້ກໍສອງມື້ ບໍ່? ເທື່ອກໍບໍ່ຮອດມື້ໜຶ່ງ ຕໍ່ໃບໜຶ່ງ ເຮົາຈົນເມື່ອຍຕອນນະ ຫາເງິນມາແຕ່ໃສ. ມັນກະຕ່າງກັນຢູ່ພີ່ນ້ອງເນາະ. ຄັກຢູ່ໄທນີ້ ຍັງບໍ່ເຄີຍໄປດອກວ່າ. ແຕ່ຖ້າຖືກບ່ອນບໍ່ໂອເຄກໍພໍຢາກໄຫ້ຢາກຫົວໄປດອກ ຢາກມາກໍມາຍະ ຢູ່ໄທ ຄ່າ ລົດກໍແພງ. ເຮົາຢ້ານເຮົາ ເຫັນບໍ່ ອັນວ່າເປັນຂ່າວ ເປັນຂ່າວມື້ກີ້ນີ້ ໃໝ່ໆ ຮ້ອນໆ ຍັງອຸ່ນໆ ຢູ່ນີ້ແຫຼະ ອັນວ່າລົດກະບະ ວ່າເອົາ 4500 ເດ້ ຖ້າຈຳບໍ່ຜິດ ຄືວ່າຈາກດ່ານອຸບົນບໍ່ ມາຊ່ອງເມັກບໍ່ ຖ້າຈຳບໍ່ຜິດເດ້ພີ່ນ້ອງເນາະ ຫຼືວ່າປະມານນີ້ແຫຼະ ແລະເອົາແພງນະ. ເພື່ອວ່າຜູ້ໃດເສບຂ່າວລະອຽດກວ່າບ່າວຕ້າກໍເມັ້ນມາບອກແດ່ພີ່ນ້ອງເນາະ. ແຕ່ດຽວນີ້ເລື່ອງລາວມັນກໍຈົບແລ້ວແຕ້ວ ເພາະວ່າເຫັນເພິ່ນອອກມາຂໍໂທດອີ່ຫຍັງນີ້ແຫຼະ ເພິ່ນກໍຍອມຮັບວ່າເພິ່ນເອົາແພງນະ ລາວໄລ່ກິໂລໜຶ່ງ ກິໂລໜຶ່ງ 50 ບາດບໍ່ ຫຼືວ່າ 90 ບາດ ແຕ່ເຊົ້າພີ້ເດ້. ຖືກ ບໍ່ເວົ້າດອກພີ່ນ້ອງ ຢ້ານຜິດເນາະ ເພາະວ່າບ່າວຕ້າກໍບໍ່ໄດ້ເບິ່ງຂ່າວ ຂ່າວແບບວ່າມັນຈົບມັນສ້ຽນນະ ແຕ່ວ່າເຫັນຄ່າວໆ ໃນຕິກຕັອກ ໃນເຟສ ໃນຫຍັງເລື່ອນໄປໄດ້ເຫັນຊື່ໆນະ. ເຮົາກໍເຫັນ ເຮົາກໍເຫັນ. ແຕ່ວ່າຄົນລາວໄດ໋ ຜູ້ອັນວ່າຖືກອັນນ່າ ອັນນີ້ນະ. ຈະຄົນແຖວໃດລະ ແປງລົດໜ້ອຍບັດນີ້ ແປງ ຈະຕ້ອງເອົາຈົກເຄ່ຍໆໆໆ ລູບໆໆ ຕ່ຳລົງເນາະ. ນີ້ ບໍ່ຍາກ ມັນຍັງນູນຢູ່ ດຽວຝົນຕົກມານ້ຳມັນນີ້ ມັນກໍພຽງມັນ. ໂອ້ ຍັງສູງຢູ່ແຖວນີ້. ເດ້ ເອວ ເອົາແລ້ວ. ທ່ຽວໄປທ່ຽວມາມັນກະນີ້ລະ ຜູ້ເຄ່ຍລົງ ທາງໃຕ້ ລູບໆ ລົງໄປ ເພາະວ່າທາງໃຕ້ມັນຍັງຈະເປັນຕະລຸກຢູ່. ອ້າວ ນີ້ພີ່ນ້ອງເນາະ ປີນີ້ຊ່ຳນີ້ນີ້ ປີໜ້ານີ້ຢ້ານນີ້ນີ້. ເຮົາແຕ່ຕອນຖົມຕະບິດກັບຜີເວົ້າເນາະ ຜີ ຍັງກົວມັນເຢ້ ມັນກັດເຂົ້າມານະ. ຄັກແທ້ນີ້ພີ່ ບ່າວຕ້າວ່າ ຕ້ອງແຖວດັນເຂົ້າມາເສີມອີກ. ລົດໃຜຄືຫ້ວຍ ໆ? ບໍ່ແມ່ນ ອາມແລ້ວ ແຕ່ເພິ່ນຊິຂຶ້ນມາ ເພິ່ນແຊັດຫາໂລດ. ອາມແລ້ວ. ຮະ? ວ່າລົດບ່າວນິວ. ອົດເລີຍ. ໂອ້ ບ່າວນິວບໍ່ມາຫາເຮົາບໍ່? ເນາະ ລືມເຮົາແລ້ວກໍບໍ່ຈັກ. ດາວິດດີໃຈບໍ່? ໄດ້ຍິນບ່າວຕ້າວ່າບ່າວນິວຂຶ້ນມາຫາ ດີໃຈຮຸ່ມໂລດຕິ. ລືມແລ້ວບໍ່ຈັກ. FC ເພິ່ນກໍເຊຍຢູ່ໃດ໋ພີ່ນ້ອງເນາະ ກະຄືບ່າວຕ້າເວົ້າແຫຼະ ກະມີຝ່າຍບໍ່ພ້ອມແດ່ ແລ້ວກະມີຝ່າຍພ້ອມແດ່. ຝ່າຍບໍ່ພ້ອມກໍຄືເພິ່ນ ຝ່າຍຜູ້ທີ່ເພິ່ນກະບາບນ້ອງນ້ອຍ ເຫັນທາງບ່າວນິວນູ່ນນີ້ນັ້ນ ແລ້ວກະກະບາບ ອໍ ນ້ອຍ ຜັກບົວລາວ ຜັກບົວ ເອົາອອກນີ້ເປັນຫຍັງວະ? ບໍ່ວ່າບໍ່ອອກ ມັນຕິດ ແລ້ວກໍເຄີຍເພິ່ນມາປັດອອກນີ້ຊະ ນີ້ໆໆ ມັນນີ້ ບໍ່ໄດ້ ພໍໄດ້ອັນໃສ່ອັນນັ້ນເດ້ ມັນນິດດຽວ ກ່ຽວພິກເດ້ ເນາະ ນີ້ ແຕ່ວ່າໂຕເຂົ້ານີ້ບໍ່ຊ່ອງຊິໄດ້ກ່ຽວດອກ ຢາກໄດ້ຮູດເອົາຢູ່ ບໍ່ໄດ້ກ່ຽວກໍໄດ້ຮູດ ໄດ້ຮູດເອົາຕິ ເພາະເຂົ້າໄຮ່ເດ້ ປໍ ເຂົ້າໄຮ່ທາງເຂົ້າບ້ານນະ ອັນບ້ານສາວຈອຍ ບ້ານບ່າວໄລນະ ງາມອີ່ຫຼີເນາະເອີຍ ມັນຢູ່ຕີນດົງ ຖ້ວມໂລດຫົວໂຕນີ້ ມັນຢູ່ຕີນດົງເດ້ ທາງເຂົ້າໄປນະ ປາດ ກໍໜຶ່ງນີ້ ເຮົາກໍຍັງນີ້ພີ່ນ້ອງເອີຍເນາະ ຜູ້ລຶກອີ່ຫຼີເດ້ ບ່າວຕ້າ ປາດໂທ້ວ່າ ງາມຄັກອີ່ຫຼີ ສອນທຳໄມດູເຈົ້າ ເອ້ ນາເຈົ້າຄືມີຫຼາຍລຳຢູ່ ໂອ້ ເຂົາເຈົ້າຫຼາຍດີໄດ໋ ແຖວທາງ ເນາະ ໂອ້ ພີ່ນ້ອງເອີຍ ຜູ້ໃດໄດ້ຖືກພູດມີໄມ້ດູ່ຫຼາຍກໍຫວານຈຽບແຫຼະ ໂອ້ ເຫັນບໍ່ ອັນເຂົາເຈົ້າຈັ່ງຍາດມູນກັນນະ ດຽວໄປ ມື້ນີ້ນະ ເຂົາບໍ່ໄດ້ມັກໄດ້ນາແປນ ເຂົາມັກນາຮົກ ນາມີຕົ້ນໄມ້ດູ ນາມີຕົ້ນໝາກຕົ້ນໄມ້ເນາະ. ອ້າວ ນາເປັນແປນ ບັດຕົ້ນໄມ້ກໍເປັນລາຄາຄູ່ມື້ນີ້. ໂດຍ ວ່າ ເຮັດຖາດອີກນີ້ກໍໄດ້ ໄດ້ຫຼາຍໆກວ່າໄມ້ກໍໄດ້. ເຄຍ ເຄຍ ເຄຍໜ້ອຍ ບໍ່ໃຫ້ເປັນຊິ ນີ້ ເຄຍໃຫ້ມັນເຕີຍໆ ເຕີຍລົງໄປເລີຍ. ຄືຕົວນີ້ກໍໃຫ້ມັນໄຫຼລົງໄປພຸ້ນເລີຍ ຕົວນີ້ນະ ກະຢ່າມັນ ເພາະວ່າແທ້ຈິງມັນຍັງນູນຢູ່ເດ້ ໃຫ້ມັນໄຫຼລົງໄປໂຮງພຸ້ນ ໃຫ້ມັນໄຫຼລົງໄປໃຫ້ນາພຸ້ນເລີຍ. ນີ້ລະ ເອີ້ນເທກັນເປື້ອນກະ ນີ້ ຄັກແທ້ນະ ເອົາໃຫ້ອັນສາຍຄາເຮົານະຕົກໃສ່ຂີ້ດິນພະລານນີ້ ມັນຈັ່ງ ຈະບໍ່ໂກນ. ຖ້າບໍ່ຕົກຂີ້ດິນພະລານນຳແລ້ວ ມັນເຊາະເຂົ້າມາພື້ນເດ້ ມັນດັນພື້ນແລ້ວເລີ່ມແຕກ. ແຕ່ກະເທອັນນີ້ກະຂຶ້ນຢູ່ກັບຊ່າງເທັກນິກຄືກັນໄດ໋ ເທັກນິກຊ່າງກັນໄດ໋. ບາງຄົນນີ້ບໍ່ໄດ້ຂຸດລົງເດ້ ເທໄປເລີຍ. ໂອ້ ຕາມຫຼັກການມັນຕ້ອງຂຸດລົງເດ້ ຂຸດມັນເປັນຮ່ອງລົງ. ໂດຍໆ ຖ້າບໍ່ຂຸດນີ້ ບໍ່ແລ້ວນີ້ມັນກະເຊາະເຂົ້າໄປພື້ນພຸ້ນ ນ້ຳຫາ ມັນກະ ໂອ້ຍ ຜູ້ໃດເວົ້າແລ້ວ ຜູ້ໃດຢາກເຮັດລະອຽດນະ. ສີມືແຕ່ລະຄົນບໍ່ຄືກັນເດ້ພີ່ນ້ອງເນາະ. ແມ່ນ ຜູ້ຄົນກັນ ບັດແລ້ວນະ ການເຮັດງານບໍ່ຄືກັນ. ແລ້ວໄປຂັ້ນຕອນໜຶ່ງພີ່ນ້ອງເນາະ. ບັດມື້ເພິ່ນຊິ ອັນນີ້ເພິ່ນດີ ເພິ່ນກໍຍັງຊິປັບເບິດຢູ່ດອກນຳນີ້ນະ ເພິ່ນຕ້ອງປັບ ປັບເຄຍ ເຄຍ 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 ເຄຍລົງບົນຄອງ. ທາສີທາຫຍັງຄືກັນໄດ໋ ອັນນີ້ເຮົາບໍ່ລະອຽດກໍຂີ້ຮ້າຍໄດ໋ ແນວເຮົາເຮັດຕີນມັນເດ້. ໂດຍ ຕ້ອງປັບມັນລະອຽດເດ້ ທາສີ ຊິໄດ້ເນາະ ທີ່ວ່າອ້າຍລີລາວໃຫ້ຂັດນະ ບ່ອນໃດມັນເປັນແບບກະປູດກະປິດເນາະ ຍາມມາທາສີມັນບໍ່ລະອຽດໄດ໋ພີ່ນ້ອງ ເຮົາຕ້ອງໄດ້ຂັດ. ນີ້ແຫຼະ ບ່າວຕ້າວ່າພໍ່ຊ່າງນະ ຖ້າວ່າລາວບໍ່ໄດ້ໄປທາງໃດນະ ເຈົ້າໂທບອກລາວໂລດ. ໂດຍ ແຕ່ວ່າລາວມັກແຊັດຂຶ້ນມາຫາເຈົ້າຢູ່ ເຈົ້າຂຶ້ນມາຂັດນີ້ກໍໄດ້ພໍ່ຊ່າງເອີຍ ວ່າຊັ້ນ. ຖ້າວ່າຂັດແລ້ວ ບ່າວລີອາດຈະຊື້ສີມາໃຫ້ເລີຍກໍມີ. ໄປ ໂອເຄ ພັກຜ່ອນກ່ອນເນາະ ເພາະວ່າຄືກະເບື້ອງລາວກໍຢູ່ໃນຂັ້ນຕອນໂຕທີ່ລໍຄອຍ ຖ້າອັນອຸປະກອນເຄື່ອງມືລາວມາຮອດນະພີ່ນ້ອງເນາະ ລາວຍັງສັ່ງຢູ່ລາວວ່າ. ໄປ ມີແຕ່ນັ້ນແຫຼະພີ່ນ້ອງເອີຍເນາະ ຖ້າເບິ່ງຖ້າຊົມໃນຄລິບຕໍ່ໄປ ຈັ່ງໃດຕໍ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ. ສະບາຍດີ ບາຍບາຍ.